ສະບາຍດີເນາະ, ມື້ນີ້ມີໂອກາດຈະມາຣີວິວປືນລົມໃຫ້ເບິ່ງເນາະ. ປືນລົມນີ້ທາງຮ້ານເຮົາມີຢູ່ສາມລຸ້ນເດີ, ມີຢູ່ສາມລຸ້ນຄື MC ເນາະ, ນີ້ເປັນ MC ຕົວນີ້ນະ, ຕົວນີ້ເປັນຕາຕິໂກ້ເນາະ, ຕາຕິໂກ້ໃຊ້ຖານອາລູກັບກ້ອງມາໂຄເນາະ. ຜູ້ໃດມັກຖັງຄາບອນກໍປ່ຽນໃຫ້ໄດ້ເນາະ, ແຕ່ລາຄາມັນກໍຂຶ້ນສູງນິດໜຶ່ງ. ແລ້ວກະຕົວນີ້ແມ່ນ K2 ເນາະ, ຕົວນີ້ແມ່ນ K2 ກ້ອງເປັນກ້ອງດິສຄັຟເວີຣີ ຖານອາລູຄືກັນນະ, ລາວ 50 ເຊັນຕີ. ຕົວນີ້ກໍແມ່ນ MC ແຕ່ວ່າຕົວນີ້ MC ໃຊ້ວາວປັບໃນເນາະ, ກ້ອງດິສຄັຟເວີຣີ. ກ້ອງຕົວນີ້ແຮງແຈ້ງດີເນາະ, ກ້ອງຕົວນີ້ນະ ກ້ອງດິສຄັຟເວີຣີຕົວນີ້ນີ້ ໂອ້ ຍອມຮັບວ່າແຈ້ງດີນະຕົວນີ້ນະ. ພັບທ້າຍຕົວນີ້ກໍພັບໄດ້ນະນີ້, ເວລາເຂົ້າປ່າມັນຍາວ ພັບຕົວນີ້ໄດ້. ວາວຕົວນີ້ເປັນວາວເຊບພັນເນາະ, ເຊບພັນ ຫຼືວ່າເຮົາວ່າປັບໃນ. ຖານຕົວນີ້ເປັນຖານອາລູ 0.42, ລາວຕົວນີ້ແມ່ນລາວ 10 ກຽວເດີ, ຍາວ 50 ເຊັນຕີ. ບອກຕົວນີ້ເປັນບອກ MC ເນາະ, ຕົວນີ້ນີ້ແມ່ນ MC ງາມຕົວນີ້ເນາະ, ແມ່ນຂອງມືໜຶ່ງເດີຕົວນີ້ນະ, ຂອງມືໜຶ່ງ ຫາກໍປະກອບໄດ້ໃໝ່ໆເນາະ, ເຮົາເອົາມາຖ່າຍຣີວິວເບິ່ງເລີຍຕົວນີ້ນະ. ແລ້ວຕົວນີ້ແມ່ນ K2 ເນາະ, ຕົວນີ້ແມ່ນ K2. ກ້ອງກໍເປັນກ້ອງດິສຄັຟເວີຣີຄືກັນກັບ MC ເນາະ, ຖານກໍເປັນຖານອາລູ ລາວ 50 ຄືກັນ, ແຕ່ວ່າວາວຕົວນີ້ຈະເປັນວາວປັບນອກເນາະ, ວາວຄືຕົວນີ້ແມ່ນປັບນອກ ແລ້ວກໍຄືຕົວນີ້ແມ່ນວາວປັບໃນເດີ, ເຊບພັນຕົວນີ້ປັບໃນ ຕົວນີ້ປັບນອກ. ແຕ່ວ່າລາຄາກໍຄືກັນໝົດເນາະ, ພັບທ້າຍນີ້ກໍພັບໄດ້ຄືກັນໝົດ, ວ່າເຮົາດຶງໃຫ້ ດຶງຍາວອອກ ດຶງສັ້ນຂຶ້ນກໍໄດ້ຄືກັນ. ຕົວນີ້ເຮົາດຶງອອກໃຫ້ພໍດີກໍໄດ້ຄືກັນ. ກ້ອງເປັນກ້ອງດິສຄັຟເວີຣີຄືກັນໝົດເນາະ. ແລ້ວຕົວນີ້ແມ່ນແທັກຕິຄໍເນາະ, ຕົວນີ້ແມ່ນແທັກຕິຄໍ. ກ້ອງໃສ່ກ້ອງເປັນກ້ອງມາໂຄເນາະ, ກ້ອງມາໂຄຕົວນີ້ແຈ້ງດີເດີ ກ້ອງມາໂຄຕົວນີ້. ກັບຖານແມ່ນຖານອາລູເນາະ, ລາວ 50 ຄືກັນໝົດ ຖານອາລູ. ແຕ່ວ່າຜູ້ໃດມັກຖານຄາບອນກໍປ່ຽນໃຫ້ໄດ້ເນາະ, ຖານຄາບອນເຮົາກໍມີຄືກັນ, ແຕ່ວ່າຖານຄາບອນລາຄາມັນຈະສູງກວ່າໂຕຖານອາລູຕົວນີ້ເນາະ. ນີ້ ຕົວນີ້ແທັກຕິຄໍ ຕົວນີ້ນີ້ປະຢັດລົມເນາະ, ເວລາເຮົາຍິງກໍປະຢັດລົມດີ, ຍິງໄດ້ຫຼາຍເນາະ ປະຢັດລົມ. ແລ້ວຕົວນີ້ກໍແມ່ນ MC ຄືກັນ. ຜູ້ໃດສົນໃຈລຸ້ນໃດກໍຖາມໄດ້ເນາະ. ສົນໃຈ MC K2 ບໍ່ ຫຼືວ່າແທັກຕິຄໍເນາະ ຖາມໄດ້. ທາງເຮົາມີພ້ອມສົ່ງ.